ມື້ນີ້ເນາະ ບໍ່ຮູ້ວ່າເປັນອີ່ຫຍັງພີ່ນ້ອງເອີຍ ທາງອ້າຍໝື່ນກໍມາຫາເຮົາ ຄ່ຳກໍຍັງເຂົ້າມາຢູ່ເນາະ. ປໍ ມານີ້ ມານີ້ ມາເບິດຄອບເບິດຄົວເລີຍ. ແມ່ນແລ້ວ. ປໍ ສະບາຍດີ ສະບາຍດີ ສະບາຍດີອານາງ ອາລໍ ສະບາຍດີ ສະບາຍດີອ້າຍໝື່ນ. ສະບາຍດີ. ເປັນແນວໃດຈັ່ງວ່າຫອບມາຮອດເຮືອນຮອດຊານເຮົາພີ່ນ້ອງເອີຍ? ໄປ ຮະ? ໄປນຳນ້ອງເຮົາ ລູກນ້ອງ ລູກນ້ອງເຮົາອັນເຈັບ ເຈັບທ້ອງນະ. ໂອ້ ຫຼານບໍ່ສະບາຍ. ໂດຍ ໂດຍ ຄົນນ້ອຍໆ. ລູກນ້ອງສາວຫຼືນ້ອງຊາຍ? ນ້ອງຊາຍ ລູກກໍໄປຮັບເຮົານີ້ເດ້. ໂອ້ ແລ້ວກໍເລີຍມາເປັນໝູ່. ໂດຍ ໂດຍ ໂດຍ. ຂີ່ຫຍັງມານີ້ຫະ? ຂີ່ລົດໄຖ ກໍມາຫາແຕ່ ຮະ? ໂດຍ ຕະຢາມກໍເອົາໜໍ່ໄມ້ມາກໍ ອໍ ເອົາມາຢ້ຽມມາຢາມເຮົາອີກ. ໂດຍ ໂດຍ ໂດຍ. ປໍ ພີ່ນ້ອງເອີຍ ປໍ ນ້ອງນາງຂາວ. ໂອ້ ເຈົ້າວ່າຢາກໄດ້ໂຕຂາວ ໃຫ້ໂຕຂາວແຫຼະ. ຂອບໃຈ ຂອບໃຈ. ປໍ ຊິມີຫຍັງໃຫ້ເພິ່ນເນາະ ມານີ້ເນາະ. ບໍ່ມີຫຍັງ ນ້ຳໃຈເຮົາ ນ້ຳໃຈ. ອ້າວ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າເນາະ ສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ເນາະ ບໍ່ຮູ້ວ່າເປັນອີ່ຫຍັງພີ່ນ້ອງເອີຍ ທາງອ້າຍໝື່ນກໍມາຫາເຮົາ ຄ່ຳກໍຍັງເຂົ້າມາຢູ່ເນາະ. ປໍ ມານີ້ ມານີ້ ມາເບິດຄອບເບິດຄົວເລີຍ. ແມ່ນແລ້ວ. ປໍ ສະບາຍດີ ສະບາຍດີ ສະບາຍດີອານາງ ອາລໍ ສະບາຍດີ ສະບາຍດີອ້າຍໝື່ນ. ສະບາຍດີ. ເປັນແນວໃດຈັ່ງວ່າຫອບມາຮອດເຮືອນຮອດຊານເຮົາພີ່ນ້ອງເອີຍ? ໄປ ຮະ? ໄປນຳນ້ອງເຮົາ ລູກນ້ອງ ລູກນ້ອງເຮົາອັນເຈັບ ເຈັບທ້ອງນະ. ໂອ້ ຫຼານບໍ່ສະບາຍ. ໂດຍ ໂດຍ ຄົນນ້ອຍໆ. ລູກນ້ອງສາວຫຼືນ້ອງຊາຍ? ນ້ອງຊາຍ ລູກກໍໄປຮັບເຮົານີ້ເດ້. ໂອ້ ແລ້ວກໍເລີຍມາເປັນໝູ່. ໂດຍ ໂດຍ ໂດຍ. ຂີ່ຫຍັງມານີ້ຫະ? ຂີ່ລົດໄຖ ກໍມາຫາແຕ່ ຮະ? ໂດຍ ຕະຢາມກໍເອົາໜໍ່ໄມ້ມາກໍ ອໍ ເອົາມາຢ້ຽມມາຢາມເຮົາອີກ. ໂດຍ ໂດຍ ໂດຍ. ປໍ ພີ່ນ້ອງເອີຍ ປໍ ນ້ອງນາງຂາວ. ໂອ້ ເຈົ້າວ່າຢາກໄດ້ໂຕຂາວ ໃຫ້ໂຕຂາວແຫຼະ. ຂອບໃຈ ຂອບໃຈ. ປໍ ຊິມີຫຍັງໃຫ້ເພິ່ນເນາະ ມານີ້ເນາະ. ບໍ່ມີຫຍັງ ນ້ຳໃຈເຮົາ ນ້ຳໃຈ. ຄືບັດນີ້ເດີ ເວລາຊິເອົາຂອງຂວັນໃຫ້ຄືສີເດີ ບໍ່ລືມໄປພີ່ນ້ອງແມ ຊິເອົາກາວ ຄືເຮົາເວົ້າກັນເດີ. ແມ່ນໆໆ. ດຽວຊິພາໄປຊື້ກາວເນາະ. ໂດຍ. ອໍ ເປັນຈັ່ງໃດແຫຼະ ຫຼານເຈັບທ້ອງໄຄແດ່ບໍ່? ຈັກ ເຮົາກໍພາເອົາມານີ້ແຫຼະ. ອໍ ບໍ່ແມ່ນພຸ້ນນະ ຜູ້ເຂົາຂັບລົດໄຖມາບໍ່ ມາຮັບເອົາເຈົ້າແມ່ນບໍ່? ບໍ່ ບໍ່ແມ່ນ ບໍ່ແມ່ນເນາະ. ເຂົາຖ້າຢູ່ຫັ້ນແຫຼະ. ເຂົາຖ້າແລ້ວແຫຼະແມ່ນບໍ່ນີ້? ຍັງ ຍັງບໍ່ທັນໄດ້ແລ້ວເຮົາ. ອໍ ເຂົ້າໄປນີ້ເລີຍ. ເອົາມານັ່ງຄຸຍກັນກ່ອນ ກິນນ້ຳກິນໃນນີ້ ນ້ຳກໍເອົາມາໃຫ້ກິນຢູ່ນີ້. ເນາະ ຢູ່ດີມີແຮງວ່າຕົວເຈົ້າເນາະ. ໂດຍ ໂດຍ ໂດຍ. ເປັນໃດ ກຸມເອົາຂຶ້ນຢູ່ກັບນ້ຳບາດານຫະ? ຍັງ. ຖ້າກາວເນາະ. ໂດຍ ໂດຍ ໂດຍ. ມື້ນີ້ຊິໄປເລາະເບິ່ງກາວເນາະ. ໂດຍ ໂດຍ ໂດຍ. ໄປເລາະເບິ່ງກາວຕິດໄມ້ເນາະ. ແມ່ນ. ແລະ ທາເຂົ້າໄປໃນກະໂບກອັນນັ້ນເດີ. ແມ່ນ. ກະໂບກອັນນ່າ ປາຍໂຕທີ່ເຈົ້າຈະຕໍ່ ເຊື່ອມຕໍ່ກັບມັນຫັ້ນເນາະ. ແມ່ນ. ທາເຂົ້າໄປປຶບເລີຍ ໃຫ້ເຈົ້າກະແທກລົງແຮງໆໂລດ ຖ້າມັນຕິດແຫຼະເດີ. ແມ່ນ. ໃຫ້ມັນ ເຂົາເອີ້ນວ່າໃຫ້ມັນຈູບກັນໄວ້ກ່ອນ ໃຫ້ມັນກາວແຫ້ງຈຶ່ງດຶງຂຶ້ນມາ. ແມ່ນ. ຖ້າເປັນໄປໄດ້ບຸນເຈົ້າມີເນາະ. ແມ່ນແຫຼະ. ກໍຄືວ່າຊິໄດ້ອັນວິທີນີ້ເນາະ. ໂດຍ. ອັນນີ້ເຄີຍຄິດບໍ່ວິທີນີ້? ຕົວເຈົ້າເອງ ຍັງບໍ່ທັນຄິດເນາະ. ໂດຍ. ເຮົາກໍໝົດປັນຍາແລ້ວ ຄິດບໍ່ອອກອີກ. ຄິດບໍ່ອອກອີກ. ແມ່ນ. ຂ້ອຍວ່າມີວິທີດຽວນີ້ແຫຼະ. ໂດຍ. ຂໍແຕ່ເຈົ້າແທງໃຫ້ມັນເຂົ້າ. ແມ່ນແຫຼະ. ບໍ່ແມ່ນແທງອັນນັ້ນໄດ໋ ແມ່ນແຕ່ເມືອເຮືອນແລ້ວພາກັນໄປແທງກັນໃນຫ້ອງບໍ່ໄດ້ໄດ໋. ແມ່ນ. ເອີຍ ເວົ້າຫຍອກເພິ່ນພີ່ນ້ອງເອີຍ. ໂດຍ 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 ຢອກ ຢອກ ຢອກ. ເອີ ກໍແທງ ເອົາກາວ ທາກາວໃສ່ໄມ້ໂຕທີ່ເຮົາຈະແທງຫັ້ນເດີ. ແມ່ນ. ເຂົາຄິດອອກພາບ ຄິດພາບອອກເນາະ. ແມ່ນໆ. ພີ່ນ້ອງເອີຍ ກໍຖືວ່າຂ້ອຍກໍສົງສານເຈົ້າເດີ ອ້າຍໝື່ນ. ແມ່ນແຫຼະ. ທາງວາລະກໍບໍ່ຮູ້ຊິເຮັດຈັ່ງໃດເນາະ ກໍເຫັນວ່ານັ່ງຊຶມນັ່ງເສົ້າ ພີ່ນ້ອງເອີຍ. ແມ່ນ. ເພ ພາະວ່າອັນນ່າ ເອົ້າ ສົງໄສເຂົາຊິພາເມືອແລ້ວບໍ່ຈັກນີ້ ແລ້ວແລ້ວບໍ່ຈັກ ເອົາ ຮັບເບິ່ງດູ. ຖ້າວ່າເມືອແລ້ວກໍເມືອ. ຫັ້ນເດ້ ຊິພາກັນເມືອແລ້ວບາດນີ້ ຊິໄປຊື້ສີ ຊື້ກາວອີກຊີ້ເດີ. ໂດຍ. ໄປຊື້ກາວອີກຈັ່ງເມືອເນາະ. ແມ່ນແລ້ວ. ອໍ ດຽວຊິໄດ້ຊື້ເຂົ້າຕົ້ມເຂົ້າໜົມໃຫ້ເພິ່ນອີກເດີ. ດຽວຈະເອົາເງິນວາລະແຫຼະເນາະພີ່ນ້ອງ. ແລ້ວວ່າສ່ວນໜຶ່ງກໍຊິເອົາເງິນໂຕອັນນ່າ ທີ່ວາລະຕິດເຈົ້າຫັ້ນເດີ. ແມ່ນ. ອັນນ່າ ຂ້ອຍວ່າຊິເອົາໄວ້ໃສ່ຄ່າທໍ່ ຫຼືວ່າຊິເອົາໄວ້ຄ່າທໍ່ໂຕນັ້ນເນາະ. ເຂົາຍັງບໍ່ທັນໄດ້ເກັບຄ່າທໍ່ເນາະ. ແມ່ນ. ແຕ່ວ່າຊິເອົາເງິນຜູ້ໃຫຍ່ຫັ້ນແຫຼະເດີ ຈົກອອກໂຕຊື້ລົດໄຖ ແລ້ວກໍຈົກອອກດ້າມ ອັນນັ້ນກໍໄດ້ເນາະ. ແມ່ນ. ດ້າມແສນຫັ້ນນະ. ແມ່ນ. ບໍ່ເປັນຫຍັງດອກພີ່ນ້ອງ ເອົາໄປຊື້ກາວເນາະ. ແມ່ນ. ຫຼືວ່າຊິໃຊ້ເງິນແມ່ຕູ້ກໍໄດ້ເດີ ໃຊ້ເງິນຜູ້ໃຫຍ່ຜູ້ເພິ່ນຝາກໄວ້ນຳວາລະນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ກໍຕ້ອງຂອບຄຸນຂອບຄຸນເນາະ. ໂດຍ. ແມ່ນ. ຂອບຄຸນຂອບຄຸນເດີ ອັນນ່າ ຜູ້ໃຫຍ່ພີ່ນ້ອງເອີຍ ທີ່ວ່າຝາກເງິນໄວ້ນຳວາລະເນາະ ກໍຄືທາງແມ່ຕູ້ພີ່ນ້ອງເອີຍ. ໃນຍາມສຸກເສີນຄືວ່າຊີ້ແຫຼະເນາະ ທາງຄອບຄົວອ້າຍໝື່ນເພິ່ນເຂົ້າມາ ແມ່ນ. ເນາະ ທາງວາລະກໍຊິໃຊ້ເງິນຂອງເພິ່ນທີ່ຝາກໄວ້ກັບວາລະ ເພິ່ນກໍຈຳເປັນພີ່ນ້ອງເອີຍ ຈຳເປັນຕ້ອງໃຊ້ເນາະ ເອົາໄປຊື້ສີຊື້ຫຍັງ ຊື້ກາວຫັ້ນແຫຼະພີ່ນ້ອງ. ຂໍອະນຸຍາດນຳເວົ້າຜິດສອງເທື່ອພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ແຕ່ລະຄົນ ອັນນີ້ຫາພາກັນມາແຕ່ຈັກໂມງນະ? 4 ໂມງ. 4 ໂມງ. ປະມານ 3 ໂມງປາຍຮອດມາພີ້ກໍ 4 ໂມງ. ແຊງເລັ່ງດ່ວນເລີຍ. ແມ່ນແຫຼະ ເລັ່ງດ່ວນແຫຼະ. ປໍໂທ້ ລົດໄຖ ແມ່ນ ຈົນຢາກຫັກເລີຍເນາະ. ຄົນເຈັບນັ້ນ ແລ່ນໄວນະ. ຄົນເຈັບເນາະ. ແມ່ນແຫຼະ. ເຈັບທ້ອງແຮງ. ເຈັບທ້ອງແບບມັນຍືງທ້ອງ. ໂອ້ ຄົນເດັກນ້ອຍນັ້ນຈົນ ເວລາມັນອັນນັ້ນ ມັນເຮັດ ມັນຍືງ. ຈັກປີແລ້ວເດັກນ້ອຍຫະ ຫຼານຫະ? ປະມານບໍ່ຮອດປີຊ້ຳເດັກນ້ອຍ. ຍັງນ້ອຍໆເນາະ. ໂດຍ ແມ່ນ. ມາກັນຫຼາຍຄົນບໍ່? ແມ່ນ ຫຼາຍຄົນ. ຫຼາຍຄົນເນາະ. ແມ່ນ. ເຮົາກໍປະບໍ່ໄດ້ແຫຼະ ເຂົາກໍເບິ່ງເຮົາ ເຮົາກໍເບິ່ງເຂົາແຫຼະ. ນັ້ນແຫຼະ ຕ້ອງແບບວ່າຕ່າງຄົນຕ່າງເບິ່ງກັນເນາະ. ໂດຍ. ບ້ານຊຸມເຈົ້າກໍເປັນແບບຊັ້ນແຫຼະເນາະ. ແມ່ນ. ສູ້ໆເດີ ຄືເກົ່າ. ໂດຍ. ລອງເບິ່ງເນາະ. ແມ່ນແຫຼະ. ຖ້າບໍ່ໄດ້ກະວິທີນີ້ ຖ້າບໍ່ໄດ້ກະມີແຕ່ວ່າປ່ອຍພີ່ນ້ອງເອີຍ. ແມ່ນ. ຖິ້ມໄວ້ເນາະ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ກໍສົງສານເພິ່ນຢູ່ດອກ ບາດນີ້ຊິໄດ້ຫາບນ້ຳໄກຄືເກົ່າບາດນີ້ເນາະ. ໂດຍ ແມ່ນ. ເຮົາຈົນເມື່ອຍແລ້ວ. ເມື່ອຍເນາະ. ຈົນເຮົາຢາກຕາຍ. ເສຍໃຈນຳເດີ. ເສຍໃຈເຮົາ ຈົນຢາກນຳເພິ່ນກໍບໍ່ເວົ້າວ່ານັ້ນແຫຼະ ວ່າໝູ່ວ່າຮ້າຍ ບໍ່ໄດ້ຮ້າຍລະ ເຮົາເສຍດາຍ ນ້ຳບາດານລູດນີ້ນະເນາະ ເຮົາເຮັດບໍ່ໄດ້. ໂອ້ຍ ສູ້ໆເດີ. ໂດຍ ໂດຍ ໂດຍ. ມື້ນີ້ກະມີຂ່າວດີເດ້ເຈົ້າຫາ ຜູ້ໃຫຍ່ເພິ່ນຝາກມາໃຫ້ອີກ 100 ເດີ. ໂດຍ. ມາສົມທົບໃສ່ກັບອັນລົດໄຖຫັ້ນແຫຼະ. ໂດຍ. ທັງເບິດມັນ 14 15 ລ້ານເດີ. ໂດຍ. ໂຕເກົ່າຫະ ແລ້ວມາບວກໃສ່ອີກ 2 ລ້ານ 2 ລ້ານ 1 ແສນ ກໍເປັນຜູ້ນີ້ 15 16 17 ລ້ານເນາະ. ໂດຍ. 17 ລ້ານ 1 ແສນເນາະ. ໂດຍ ໄດ້ 17 ລ້ານອີກເນາະ. ແມ່ນ. ຍັງຂາດອີກພີ່ນ້ອງເອີຍ. ໂດຍ ໂດຍ. ເພາະວ່າລົດໄຖມັນກໍຊິຄົບຊຸດເນາະ ຄົບເຊັດ. ໂດຍ. ມັນກໍຊິຖືກຢູ່ໝ່ອງ 20 ລ້ານພີ່ນ້ອງເອີຍ. ມີຢູ່ລົດໄຖ ເຂົາວ່າເຂົາຖືກເລກກໍບໍ່ມີເງິນຊິໃຫ້ ເຂົາວ່າເຂົາໃຫ້ລົດໄຖ ລົດໄຖລຸ້ນເຂົາດາວນັ້ນ ຂ້ອຍວ່າຢ້ານເຂົາໄປເອົາ ຂ້ອຍບໍ່ຊື້ ນະ. ຢ້ານມັນເຂົາໄປເອົາ ຢ້ານລັດອັນນັ້ນໄປເອົາ. ອໍ ເຂົາດາວເອົາ ລົດເຂົາດາວນັ້ນນະ. ອໍ ບອກກັນນຳບ້ານ ຄົນນີ້ ລົດນີ້ໃຊ້ລົດຫາ ລົດຢູ່ໜອງແຄ ຢູ່ກະລຶມນີ້ ກະລຶມນີ້. ແມ່ນ. ເຂົາວ່າຄັນເທົ່າໃດເຂົາເວົ້າ? ຈັກ. ຢ້ານຖືກເປັນລົດເຂົາດາວເອົາ. ຂ້ອຍຢ້ານຖືກລົດເຂົາດາວນັ້ນ ຢ້ານເຂົາໄປເອົາ ໄປເອົາຄືນ ຢ້ານເຂົາໄປເອົາຄືນ. ກໍແມ່ນແຫຼະ ແມ່ນແຫຼະ ເຮົາເສຍເງິນເຮົາຊື່ໆແຫຼະ. ແມ່ນແຫຼະ. ເຮົາກໍບໍ່ຮູ້ວ່າລາຄາເທົ່າໃດເນາະ. ບໍ່ຈັກ ເຮົາກໍເລີຍບໍ່ຖາມເລີຍ. ນັ້ນລະ ຫັ້ນລົດແບບຊຸດຕົວໂຕເອງນັ້ນໃຄແນ່. ໃຫ້ໄປຊື້ລົດເຂົາດາວ ຖ້າວ່າມັນບໍ່ພໍເນາະ. ແມ່ນ. ໄດ້ 17 ລ້ານ ເຮົາກໍລອງຫາໄປອີກກະເນາະ. ຕອນນີ້ເຮົາ ໂດຍ ເຮົາມີລຸ້ນແລ້ວໄດ້ 17 ລ້ານເລີຍ. ໂດຍ ແມ່ນ. ຄືວ່າຖືກຢູ່ປະມານ 26,000. ໂດຍ. 26,000 27,000 ແຫຼະເນາະ. ໂດຍ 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 ແມ່ນ. ພໍເງິນຕັ້ງ 20,000 ໄດ້ນີ້. ໂດຍ. 20,000 ບາດລະພີ່ນ້ອງເອີຍ ຕີເປັນເງິນບາດກໍໄດ້ 17 ລ້ານເນາະ. ແມ່ນແຫຼະ. ກະຖ້າຍັງອີກ ຍັງອີກ 3 ລ້ານເນາະ. ໂດຍ. ຈັ່ງຊິໃຫ້ໄດ້ 20 ຖ້າ 20 ໄດ້ຄົບເຊັດເນາະ ແມ່ນ ທັງຄາດທັງໄຖເນາະ. ໂດຍ. ແຕ່ທີ່ຈິງອະ ລົດຫາມີ 17 ລ້ານ ໄດ້ແຕ່ຕີນວິ້ງ ແຕ່ບໍ່ມີຄາດ ບໍ່ມີຊຸດລົງຕົມ ກໍງາມຢູ່ ລົດລະດັບນີ້ ແຕ່ວ່າເຈົ້າບໍ່ມີຄາດໄຖກໍເປັນໄປບໍ່ໄດ້ແມ່ນບໍ່? ແມ່ນ. ຊຸດລົງຕົມກໍຕ້ອງມີຕີນເຫຼັກມັນເນາະ. ແມ່ນ. ອ່ະ ອົດເອົາອ້າຍໝື່ນເນາະ. ບ້ານເຮົາເວົ້ານັ້ນ ເຮົາໃຊ້ນັ້ນມີລົດ ແຕ່ມັນບໍ່ມີຕີນຫຼັງ. ບໍ່ມີຕີນຫຼັງ ຕີນໜ້າມີ ຕີນເຫຼັກມີ. ເນາະ. ໄຖນາກໍມີ ເນາະ ຄາດກໍມີ. ມັນບໍ່ມີຕີນຫຼັງຢ່າງດຽວ. ໂດຍ ໂດຍ ໂດຍ. ຂ້ອຍວ່າຕໍ່ລອງໄດ້ບໍ່? ເຂົາວ່າໄດ້ ຕໍ່ລອງ ໄປຕໍ່ລອງກ່ອນ. ເຮົາກໍຍັງບໍ່ຮູ້ຄືກັນ ຈັກເທົ່າໃດເຂົາຈະຂາຍ. ນັ້ນແຫຼະ. ເຂົາເວົ້າວ່າ 20 ລ້ານ. ໂດຍ ໂດຍ 20 ລ້ານເນາະ. ໂດຍ. ງາມຢູ່ບໍ່ເພິ່ນວ່າ? ເພິ່ນວ່າງາມ ແລ້ວ ສຽງນີ້ ອ່ອງຕ່ອງເລີຍ ຟັງເອົາໂລດ ເຂົາວ່າ ເພິ່ນວ່ານະ. ລົດນັ້ນເຂົາສົ່ງມາແຕ່ໄທ ເຂົາຊື້ ເຂົາວ່າ. ອັນນີ້ລົດສອງຄັນນີ້ ຄັນບໍ່ມັກຈັກໂຕນີ້ກໍຍົກຈັກໂຕນີ້ກໍໄປໃສ່ເຄື່ອງໂຕນີ້ ຍົກໂຕນີ້ກໍໄປໃສ່ເຄື່ອງນັ້ນ ເພາະວ່າເລືອກເອົາລົດສອງເຄື່ອງນັ້ນ ໂຕໃດໂຕມັກ. ໄປບໍ່ ໄປນຳເຮົາມື້ອື່ນ? ຮະ? ຊິພາໄປເລືອກເບິ່ງອີກມື້ອື່ນ ໄປບໍ່? ໄປ. ໄປ ແຕ່ວ່າມື້ອື່ນນີ້ຕ້ອງອອກມາແຕ່ເຊົ້າເດ້ ແຕ່ເຊົ້າອີ່ຫຼີເດ້. ແມ່ນ. ແຕ່ວ່າບໍ່ໄດ້ກັບເດ້ ຕ້ອງມື້ຮືຈັ່ງໄດ້ກັບ. ແມ່ນ. ເພາະຂ້ອຍມີວຽກເຮັດເນາະ. ໄປກໍໄປ. ໄປ. ໄປແມ່ນບໍ່? ໄປ. ໄປກໍໄປ. ໂດຍ. ໂອເຄ ເພາະວ່າລະຊິໄປວຽກພີ່ນ້ອງເອີຍເນາະ ຊິໄປອັນວຽກໃຫ້ທາງອັນຜູ້ໃຫຍ່ເພິ່ນເນາະ ກໍຄືທາງແມ່ຕູ້ນົງ ຄຳບຸນເຮືອງເນາະ ແລະພໍ່ຕູ້ບຸນຈັນ ຄຳບຸນເຮືອງ ພີ່ນ້ອງເອີຍເນາະ. ເພິ່ນກະ ລະວ່າລະຊິໄປເຮັດຈຸດປະສົງໃຫ້ເພິ່ນເນາະ ຄືນຳເງິນໄປຖວາຍວັດເນາະ ຊ່ວຍສ້າງວັດເນາະ. ໂດຍ. ເນາະ ໄປຊ່ວຍສ້າງວັດຢູ່ທາງພະທາດໂພນພຸ້ນແຫຼະພີ່ນ້ອງເອີຍ. ຊິພາເພິ່ນໄປພະທາດໂພນເນາະ ພາໄປກາບພະທາດ. ເຄີຍເຫັນບໍ່? ບໍ່ ບໍ່ເຄີຍເຫັນ. ບໍ່ເຄີຍເຫັນ ກໍຊິໄດ້ໄປນຳກັນມື້ອື່ນເນາະ ແຕ່ວ່ານອນຄ່ຳຄືນເດ້. ແມ່ນແຫຼະ. ໂອເຄເນາະ. ໂດຍ. ບໍ່ຖືກໃຈກໍຈັ່ງວ່າກັນໃໝ່ອີກເນາະ. ແມ່ນ. ກໍດີແຫຼະທີ່ວ່າເຮົາບໍ່ແມ່ນວ່າຕິເອົາພີ່ນ້ອງເອີຍເນາະ ຄັນນາວາລາກໍບໍ່ມັກອີ່ຫຼີພີ່ນ້ອງເອີຍ ເພື່ອມັນເພມາອ້າຍໝື່ນນີ້ກະຊິໄດ້ຖິ້ມຊື່ໆເນາະ ບໍ່ມີເງິນເນາະ. ແມ່ນແຫຼະ ແມ່ນແຫຼະ. ຢ່າງໜ້ອຍຖ້າເຮົາຊື້ມາໃຊ້ ຢ່າງໜ້ອຍກໍໃຫ້ໄດ້ຈັກ 3-4 ປີເນາະ. ແມ່ນແຫຼະ. ວ່າຊັ້ນຊະເນາະ. ຄັນນະມັນຫຼວມ ວາລາເບິ່ງແລ້ວເນາະ ຄວັນຂາວ. ແມ່ນໆໆໆ. ຄວັນຂາວ ບໍ່ມີຄວັນດຳເລີຍເນາະ. ແມ່ນແຫຼະ. ສະພາບມັນແບບດັງຂອກແຂກ ຂອກແຂກ ຂອກແຂກ ຂອກແຂກເນາະ. ທົ່ວເລີຍ ນ້ຳຈັກນ້ຳທົ່ວ ເຮົາກໍຢ້ານໄປໄຖສອງສາມຮອບ. ລາຄາ 13 ລ້ານພີ່ນ້ອງ ໃນໂຕນັ້ນເນາະ. ແມ່ນແຫຼະ. ແຕ່ວ່າເຮົາມາຊື້ຊຸດລົງຕອກລົງຕົມ ມັນກໍຊິໄດ້ຢູ່ໂຕນັ້ນ ສະພາບນັ້ນເນາະ. ແມ່ນ. ແຕ່ຕອນນີ້ກໍຍັງ ເຂົາຍັງຂາຍບໍ່ອອກກໍໄດ້ນະ ໃຜໄປເບິ່ງຫຼາຍຄົນຢູ່ ຄັນນະ. ໂດຍ. ມັນຄືວ່າເຫັນວ່າລົດລົງອີກເນາະ ເພິ່ນເຈົ້າຂາຍລົດລົງອີກ. ຂ້ອຍເບິ່ງອະ ຂ້ອຍກໍບໍ່ເຄີຍເບິ່ງລົດໄຖລະ. ຂ້ອຍຄິດວ່າໃນໃຈເຮົາ ອັນໂຄ້ງນັ້ນຂ້ອຍມັກແລ້ວ ລະຂ້ອຍບໍ່ມັກມັນຈັກມັນ ສຽງມັນດັງ ເລີຍເຮົາ ເຈົ້າຖາມເຮົາວ່າແນວໃດ ອ້າຍໝື່ນເອົາບໍ່? ຂ້ອຍວ່າ ບະ ເອີຍ ຂ້ອຍກໍບໍ່ມັກ ຂ້ອຍມັກແລ້ວໂຄ້ງ ຂ້ອຍບໍ່ມັກຈັກ. ອັນນັ້ນນະ ຂ້ອຍຢ້ານມັນຕາຍ ມັນຕາຍກະທຸກເຮົາເອງອີກ ເຮົາກໍບໍ່ມີເງິນ. ເອົ້າ ທຸກຊ້ຳ ຊຸເພິ່ນຊິເມືອແລ້ວບໍ່ນີ້? ໂດຍ ໂດຍ ແມ່ນແຫຼະ. ໂທໃຫ້ເຂົາມາຮັບເອົາແມ. ບໍ່ ເຮົາຍ່າງເອົາແຫຼະ. ໄປຊະ ເດີນທາງມັນຊິຄ່ຳແລ້ວ ມັນຊິຄ່ຳມືດເຈົ້າ ໄປ. ບໍ່ເວົ້າຫຼາຍພີ່ນ້ອງເອີຍ ວາລາຊິໄປຊື້ອັນນັ້ນໃຫ້ເດີ. ໂດຍ ໂດຍ ໂດຍ. ຂອບໃຈເດີສຳລັບໜໍ່ໄມ້ເດີ. ໂດຍ. ວາລາຊິຊື້ຂະໜົມໃຫ້ລູກເຈົ້າເດີ. ໂດຍ. ໄປ. ໂດຍ ໂດຍ. ຂອບອົກຂອບໃຈຫຼາຍເດີ ຂອບໃຈເດີ. ໂດຍ. ໂອ້ ຂອບໃຈພີ່ນ້ອງ ມີຂອງມາຝາກເນາະ ຖືວ່າດີຫຼາຍພີ່ນ້ອງເອີຍ. ເອົ້າ ໂອເຄພີ່ນ້ອງ ວາລາຊິໄປຕິດຕາມ ໄປເບິ່ງອັນນ່າກາວໃຫ້ເພິ່ນພີ່ນ້ອງເອີຍ ວ່າຊິມີບໍ່ໃນຮ້ານເນາະ. ໄປລຸ້ນນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ຍາມຄ່ຳໆ ຕາເວັນກໍຊິຕົກດິນແລ້ວ ຊຸເພິ່ນກໍຍ່າງເມືອພຸ້ນ. ພໍດີຍ່າງໄປສຸກສາລາໂຮງໝໍ ທີ່ວ່າທາງວາລາພານ້ອງກັນຍາລິນດາໄປອັນນ່າໂຮງໝໍນັ້ນແຫຼະພີ່ນ້ອງເອີຍ ໂຮງໝໍບ່ອນດຽວກັນແຫຼະພີ່ນ້ອງເອີຍ. ຈາກບ່ອນບ່າວຫຼ້າຢູ່ກະ ກັບໂຮງໝໍກະປະມານກິໂລກວ່າໆ ພີ່ນ້ອງເອີຍ. ຍ່າງໄປ ຖືວ່າກໍຕ້ອງຂອບຄຸນຂອບຄຸນເພິ່ນ ທາງອ້າຍໝື່ນກໍໄດ້ ເພິ່ນຫາໜໍ່ໄມ້ມາໃຫ້ພີ່ນ້ອງ ມາຝາກນີ້. ໄປອ້າຍໝື່ນ ເຮົາຂຶ້ນລົດໄປເບິ່ງສີກ່ອນປະ ໃຫ້ເຂົາຍ່າງຖ້າເນາະ. ພີ່ນ້ອງເອີຍ ເຮົາລະກໍນຳໜ້າມາກ່ອນກັບອ້າຍໝື່ນເນາະ ຢ້ານມັນຄ່ຳ ຊິມາຢ້ານຮ້ານຄ້າເຂົາປິດ ກໍເລີຍມາຊື້ກ່ອນພີ່ນ້ອງເອີຍ. ຊິໃຫ້ເພິ່ນຫາໃຫ້ກ່ອນເນາະ. ອໍ ມືດເຕີບແລ້ວນີ້. ເອີ ມືດເນາະ ຄ່ຳແລ້ວ. ໄປ ຖາມເພິ່ນດູ ກາວຕິດໄມ້ມີບໍ່? TOA ກໍໄດ້. ອັນນັ້ນແນ່ ກາວມີບໍ່? ກາວຕິດໄມ້. ໂອ້ ມີທົບເຈືອ ມີລຸ້ນແລ້ວພີ່ນ້ອງເອີຍ. ໄປເບິ່ງ ໄປເບິ່ງ ພີ່ນ້ອງເອີຍ. ໂອ້ ມີລຸ້ນ ມີລຸ້ນ. ຄິດວ່າບໍ່ມີໃຊ່ດອກ ມີຈົບເຈືອເນາະ. ແມ່ນແລ້ວ. ໄປໃສ່ທາງໃດບັດນີ້? ເຈົ້າລາວຂີ້ຕົວະເອົາໄປທາງນີ້ ໄປໃສລະບັດນີ້? ທາງກາງ. ໂອ້ ພີ່ນ້ອງເອີຍ ທາງໜ້າ ໃສລະບາດນີ້? ນີ້ໆ ທາງໜ້າອີກຫຼາຍ. ໂອ້ ທາງໃນ ກາວຕິດໄມ້ໃດ໋. ກາວຕິດໄມ້ໄດ໋. ໂຕໃດ ໂຕໃດ? ນີ້ແຫຼະ ເອົາໂຕນ້ອຍ ໂຕໃຫຍ່ເດ້. ເອົາໂຕນັ້ນແຫຼະ ໂຕນ້ອຍ ໂຕນ້ອຍ ໂຕນ້ອຍ. ໂຕນ້ອຍໄປນີ້. ບໍ່ ໄດ້ບໍ່ຊ່ຳນີ້? ຫຼືວ່າເອົາໂຕໃຫຍ່ ໂຕໃຫຍ່ໄວ້ ໂຕໃຫຍ່ໄວ້ ຢ້ານທາມັນບໍ່ໜາ. ໂຕນີ້ບໍ່? ແມ່ນບໍ່ ໂຕໃຫຍ່ບໍ່ນີ້? 40 ເອົາຖື 40 ເອົາເລີຍ ເອົາໂຕໃຫຍ່ໄວ້ເນາະ. ແມ່ນແລ້ວ. ເຈົ້າທາໃສ່ເດີ ດຽວຊິ ຄືຂ້ອຍບອກເດີ ທາໃສ່ຮູ ອັນຮູຕົວເທິງນີ້ເດີ. ແມ່ນແລ້ວ. ທາໃຫ້ມັນທົ່ວ ໃຫ້ມັນຫຼາຍໆກ່ອນເດີ ຈັ່ງເອົາລົງໄປເດີ. ໂດຍໆ. ເອົາ ບາດນີ້ຊິຈ່າຍກ່ອນພີ່ນ້ອງເອີຍ 40 ເນາະ. ບາລາກໍຊິໃຊ້ເງິນຂອງທາງອັນແມ່ຕູ້ພີ່ນ້ອງເອີຍເນາະ USA ພີ່ນ້ອງເອີຍເນາະ 40 ພັນ. ເອົ້າ 40 ພັນເນາະ. ຕິດໄມ້ໄດ້ແມ່ນບໍ່ນີ້? ແມ່ນແຫຼະ ເຂົ້າໃຈ. ແໜ້ນຢູ່ບໍ່? ແມ່ນ. ເອົ້າ ຄັກລະບາດນີ້ເນາະ. ແມ່ນແຫຼະ. ຖ້າບໍ່ຂຶ້ນບາດນີ້ກໍຖືວ່າເຈົ້າບໍ່ມີບຸນ ໝົດວາສະໜາ. ໄປ ດຽວໄປສົ່ງຢູ່ລົດເລີຍ. ໄປ ພີ່ນ້ອງເອີຍ ໄປຕິດຕາມກັນຢູ່ລົດພຸ້ນ ພີ່ນ້ອງເອີຍ ບາດນີ້. ພີ່ນ້ອງເອີຍ ບາດນີ້ກໍພໍດີພຸ້ນ ເຮົາຢາກເມືອ. ໂອ້ຍ ຕາຍໆ ເດ້ພີ່ນ້ອງເອີຍ. ອັນນ່າ ເພິ່ນປາໂຕເນາະ ເດັກນ້ອຍປາໂຕ. ຄືວ່າລູກເປັນບໍ່ສະບາຍເນາະ ລູກເຈົ້າເນາະ. ຫຼານ ບໍ່ໄດ້ສາຍກ້ອງໄວ້ເນາະພີ່ນ້ອງ ເພິ່ນປາໂຕເນາະ. ຄືວ່າມາກັນຫຼາຍຄົນຂະໜາດເນາະ. ອໍ ອ້າຍໝື່ນ ເຫັນບໍ່ເມຍເຈົ້າຫາ? ໂອ້ ຍັງບໍ່ເຫັນຢູ່ ມັນໄກເດ້ພີ່ນ້ອງເອີຍ. ເຮົາກໍມຸ່ງໜ້າມາກ່ອນພຸ້ນ ມາແລ້ວພີ່ນ້ອງເອີຍ. ຢ້ານມັນຄ່ຳ ແຮງຄ່ຳຊ້ຳເນາະ. ແມ່ນແຫຼະ. ມີໄຟສາຍຢູ່ບໍ່ແຫຼະ? ມີ. ອໍ ເອົາມານຳເນາະ. ສົບເຈືອຢູ່ຊະ ອັນນັ້ນ ເອົາວ່າຊິເດີ ທາໂຕນີ້ໃຫ້ມັນໜາຄືຂ້ອຍເວົ້າ. ແມ່ນແຫຼະ. ຖ້າວ່າມັນແຫ້ງກະເອົາຂຶ້ນມາທາໃໝ່ ທາຈຸດສຽບເຂົ້າເດີ. ແມ່ນ. ສຽບແລ້ວທັງກົດລົງແໜ້ນໆ ແລ້ວປະໄວ້ປະມານມື້ໜຶ່ງ ຈັ່ງມາດຶງຂຶ້ນເດີ. ແມ່ນ. ປະໃຫ້ມັນແຫ້ງກ່ອນມື້ໜຶ່ງ ຈັ່ງມາດຶງຂຶ້ນເນາະ. ແມ່ນແຫຼະ. ຫຼືວ່າຂ້າມມື້ກໍໄດ້ວະ. ແມ່ນ. ສົມມຸດວ່າຈະສຽບສ່ຳນີ້ ກໍມື້ອື່ນຕອນແລງກໍໄດ້. ແມ່ນ. ຈັ່ງມາດຶງຂຶ້ນບາດນີ້ເດີ. ແມ່ນແຫຼະ. ຕອນຊິດຶງຂຶ້ນຫາ ໂທຫາຂ້ອຍໄວ້ນຳແດ່ ຂ້ອຍຢາກເບິ່ງວ່າເຈົ້າດຶງຂຶ້ນ ໂດຍໆໆ ວ່າມັນເຂົ້າບໍ່. ລົງມືເຮັດແລ້ວເດີ ມື້ອື່ນເດີ. ແມ່ນ. ຂ້ອຍກະບໍ່ຮູ້ຊິຊ່ອຍເຈົ້າຈັ່ງໃດ ກະມີແຕ່ວິທີດຽວນີ້ເນາະ. ໂດຍ. ລຸ້ນໄປນຳກັນວ່າຊິໄດ້ຫຼືບໍ່ໄດ້. ເຈົ້າຄິດວ່າຈັ່ງໃດ? ຂ້ອຍຄິດວ່າຖ້າມັນເຂົ້າແນ່ນອນ ໄມ້ເຈົ້ານີ້ຕິດແໜ້ນເລີຍ ດຶງຂຶ້ນໄດ້ ບໍ່ມີອອກ. ແມ່ນແຫຼະ ຄັນມັນຕິດ ຖືວ່າໂອເຄແລ້ວ. ເຈົ້າຕ້ອງໝູນ ແທງລົງໄປແລ້ວກໍໝູນກິ້ວໃຫ້ມັນເຂົ້າຮູມັນລຽບຮ້ອຍແລ້ວຈັ່ງປະບາດນີ້. ແມ່ນ. ແຕ່ວ່າກາວນີ້ເຈົ້າຕ້ອງໃສ່ຫຼາຍໆໂລດເດີ. ແມ່ນ. ບໍ່ແມ່ນຊິໃສ່ໜ້ອຍໆເດ້ ເທລົງໄປໃຫ້ມັນເປັນນ້ຳເຍິ້ມໆໂລດ ແລ້ວກໍທັງໆບາດນີ້. ແມ່ນແຫຼະ. ເນາະ ເອົ້າ ມີລຸ້ນພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ຫຼືຊິເສຍເນາະ ກະຖ້າບໍ່ໄດ້ຄືຈົບເນາະ. ແມ່ນ. ຖ້າໄດ້ກໍຄືຍັງມີບຸນຢູ່ເນາະ. ແມ່ນແຫຼະ. ພຸ້ນ ທາງລູກເຕົ້າເຈົ້າກໍມາແລ້ວບາດນີ້. ເອົ້າ ພາກັນເດີນທາງບາດເດີ ມັນຄ່ຳມັນມືດແຫຼະ. ພຸ້ນ ພີ່ນ້ອງເອີຍ ມາແລ້ວ ໄກເຕີບໃດ໋ ບ່ອນວ່າຫຼາຍຢູ່ພີ່ນ້ອງເອີຍ. ອັນນີ້ກໍນຶກຄືຕົວຕະຫຼາດເນາະ. ເອົ້າ ຂອບບຸນຂອບຄຸນແມ່ຕູ້ເດີ ອັນນີ້ກໍເອົາເງິນແມ່ຕູ້ຊື້ເດີ. ທີ່ຊ່ວຍເຫຼືອ ຊື້ໃຫ້ກາວ ໃຫ້ອາຍຸໝັ້ນຍືນ ໃຫ້ຢູ່ດີມີແຮງ ໃຫ້ເຈັບ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສາທຸ ຢູ່ດີມີແຮງ ໃຫ້ອາຍຸໝັ້ນຍືນ ສາທຸ ຢາກເປັນເວົ້າແຫຼະ ສ່ຳນີ້ແຫຼະເວົ້າ ໂດຍ ເວົ້າບໍ່ຄ່ອຍເປັນເນາະ ໂດຍ ເອົາ ດີມົກດີໃຈນຳ ສູ້ໆເດີ ໂດຍ ເອົາ ບັດລະກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ບາດນີ້ຊິປ່ອຍໃຫ້ເພິ່ນເມືອບ້ານກ່ອນເນາະ ມັນຄ່ຳມັນມືດແລ້ວເນາະ ແມ່ນແຫຼະ ເດີນທາງປອດໄພເດີ ໂດຍ ເອົາ ພົບພໍ້ກັນໃໝ່ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບລົງກ່ອນ ພົບພໍ້ກັນໃໝ່ຄລິບໜ້າເນາະ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍເນາະ ບາຍບາຍ.